ນເຮົາແຜ່ນ້ຳຂວາງກັນ ສາຍສຳພັນບໍ່ເຄີຍຫ່າງກັນເລີຍ. ຜູ້ນີ້ໄດ້ສະແດງອອກວ່າ ທັງສອງຟາກຝັ່ງ ດ້ວຍຈິດໃຈເລິກໆ ພວກເຮົາຕ້ອງການສິ່ງນີ້ມານານແລ້ວ. ເຮົາກໍໄດ້ມາສະແດງອອກເຕັມທີ່ເຕັມດອກ. ຕໍ່ໄປ ສອງເມືອງໂພໄຊກັບບ້ານເພັງ ຄືດຽວກັນ. ຂໍຝາກໄວ້ວ່າ ເວລາອາດຈະກະຊັ້ນຊິດນິດໜຶ່ງ ຖາມ ໂອກາດຕໍ່ໄປໃນທາງຫຼັງ. ຜົມໃນຖານະຜູ້ນຳທີ່ດີຂອງອຳເພີໂພໄຊ ຈະມາຢ້ຽມມາຢາມ ມາຖາມຂ່າວ ຫາພີ່ຫານ້ອງ ຫາທ່ຽວ ບໍ່ຂາດບໍ່ຫາຍ ແລະກະດຳລົງຄວາມສຳພັນອັນເລິກເຊິ່ງໃຫ້ຍິ່ງໆຂຶ້ນໄປ. ເປັນສ່ຽວເດ້ບັດນີ້ ໄດ້ໄໝ? ໂອ້ ທາງອຳເພີໂພໄຊ ທີ່ຈະເຊື່ອມໂຍງສຳພັນຄວາມເປັນໜຶ່ງດຽວກັນໄດ້. ນາຍສຸລິຍັນ ສີສະຫວັດ ໃນຖານະນາຍອຳເພີໂພໄຊ ພ້ອມນ້ອມຮັບຍິນດີ ແລະ ຈະພາ ບໍ່ຕ່າງກັບນາຍສຸລິຍັນ ຂໍອະນຸຍາດນຳທີມຂອງເຮົາໄປປະຕິບັດໜ້າທີ່ຢ່າງມີລຳດັບ ເພາະວ່າແລກມີພາລະກິດຕໍ່ ຍິນດີຄັບ ເມືອງ ທ່ານຮອງເລຂາ ຕ້ອນຮັບພວກເຮົາຢ່າງ ຜົມວ່າເກີນອົບອຸ່ນ ເກີນຮ້ອຍ ແລະ ດ້ວຍຄວາມທີ່ເຮົາຮັກເຮົາແພງກັນ ນີ້ຄືສິ່ງທີ່ສະແດງອອກໃນລຳດັບຕົງນີ້. ຕໍ່ໄປຈະບໍ່ມີຄວາມຮູ້ສຶກແບບນີ້ ຈະມີຄວາມຮູ້ສຶກແຕ່ວ່າ ເຈົ້າຊິມາມື້ໃດ ເຈົ້າຊິມາມື້ໃດ ມີແຕ່ຄວາມເປັນກັນເອງ ເປັນເອກະພາບໜຶ່ງດຽວກັນ. ທ້າຍທີ່ສຸດກໍຂໍອຳລາພາຈາກພໍ່ແມ່ພີ່ນ້ອງຂອງຝັ່ງນີ້ນະຄັບ ເພື່ອ ຄັບ ກໍຂໍຂອບພະຄຸນດ້ວຍຄວາມຈິງໃຈ ທັງຄະນະ ຕັ້ງແຕ່ທ່ານຮອງເລຂາ ທ່ານຮອງເມືອງ ມີຄວາມຖາມວ່າ ດ້ວຍຄວາມອົບອຸ່ນ ກະລຸນາເປັນຢ່າງຍິ່ງ. ຂໍສະຫວັດດີຄັບ. ເຈົ້າ ທ່ານໜຶ່ງໄດ້ສະແດງຄວາມພາກພູມໃຈ ແລະ ປະທັບໃຈຢ່າງສູງ ທີ່ໄດ້ໃຫ້ກຽດອວຍພອນ ແລະ ກະຈະໄດ້ສິ່ງດີໆ ທີ່ສອງຟາກຝັ່ງເຮົາມີຕໍ່ກັນເນາະ. ຖືວ່າຂ້າພະເຈົ້າຕາມທີ່ເຫັນມານີ້ກະນັບວ່າປະມານ 4-5 ເດືອນມານີ້ ຖືວ່າພວກເຮົາສອງຟາກຝັ່ງນີ້ມີຄວາມຮັກຄວາມແພງ ຄວາມສາມັກຄີກັນແກ່ນ ແຕ່ວ່າເຖິງຈັ່ງໃດກໍຢ່າ ພວກເຮົານີ້ຕາງໜ້າອຳນາດປົກຄອງເມືອງ ກໍຄືຕາງໜ້າຄະນະເມືອງ ຂໍອະໂຫສິມາຍັງນຳພວກທ່ານ ໂດຍສະເພາະທາງທ່ານນາຍອຳເພີ ທີ່ເປັນຄະນະນຳທີມຫັ້ນເນາະ. ເຖິງວ່າການຕ້ອນຮັບປາໄສຂອງພວກຂ້າພະເຈົ້າທີ່ບໍ່ສົມກຽດ ຫຼືວ່າຂາດຕົກບົກຜ່ອງ ຕະຫຼອດເຖິງການກິນຢູ່ພັກເຊົາ ຫາກວ່າຍັງຂາດໆເຂີນໆ ບໍ່ພຽງບໍ່ພໍ ກະ ນະທີ່ນີ້ຂ້າພະເຈົ້າກະຂໍອະໂຫສິນຳເນາະ ແລະກະທ້າຍນີ້ກະຂ້າພະເຈົ້າຄິດວ່າຄວາມຮັກມາໝາຍໝັ້ນ ຫຼາຍຊັ້ນພູກັບຕີນໄຕ ຫຼາຍໂຄກໃຫຍ່ ແລະ ໂຄກກວ້າງ ເຖິງມືຂອງຂັນກະບໍ່ຍັງເນາະ ຍັງລົງມາເຖິງເນາະ. ເອົາ ຈັ່ງໃດກະຢ່າ ຄິດວ່າຄວາມຮັກຄວາມແພງມື້ນີ້ກະຖືວ່າມີຜົນປະໂຫຍດອັນໃຫຍ່ເນາະ ທີ່ວ່າພວກເຮົາມີສ່ຽວ ຄັນວ່າສ່ຽວແລ້ວຄວາມຮັກກັນໄດ້ຈັ່ງເອີ້ນວ່າສ່ຽວໄດ້ເນາະ. ຄັນຊັ້ນແຫຼະ ໃນປີໃໝ່ນີ້ ຂ້າພະເຈົ້າກໍຂໍວິງວອນເອົາສິ່ງສັກສິດຢູ່ໃນສາກົນໂລກນີ້ ຈົ່ງບັນດານໃຫ້ພວກເຮົາທັງສອງປະເທດ ກໍຄືສອງເມືອງເນາະ ມີແຕ່ຄວາມສຸກຄວາມສະບາຍ ມີອາຍຸວັນໂນສຸຂັງພະລັງ ມີອາຍຸໝັ້ນຂວັນຍືນເນາະ ປະສົບຜົນສຳເລັດໃນໜ້າທີ່ການງານ ເດີນທາງດ້ວຍຄວາມສະຫວັດດີພາບດ້ວຍເຖີດເນາະ. ຕໍ່ໄປມອບໃຫ້ທ່ານຮອງເລຂາອີກເນາະ ອວຍພອນ. ເອົາອີກເທື່ອໜຶ່ງເນາະ ຂໍອະນຸຍາດຕັ້ງໃຫ້ອຳນາດການປົກຄອງເມືອງເພັງ ທີ່ໄດ້ຕ້ອນຮັບບັນດາທ່ານທີ່ມາຈາກອຳເພີໂພໄຊ ແລະກະອຳເພີນາຕານ. ປັດຈຸບັນນີ້ພີ່ນ້ອງອຳເພີນາຕານເພິ່ນກະບໍ່ທັນໄດ້ກັບເນາະ ໄປຖ່າຍຢູ່ທາງໜ້າພຸ້ນ ແຕ່ຄິດວ່າເນາະ ທ່າມກາງບັນຍາກາດທີ່ພວກເຮົາໄດ້ມີຄວາມເບີກບານມ່ວນຊື່ນ ເຊິ່ງບັນດາທ່ານໄດ້ມາຢ້ຽມຢາມຖາມຂ່າວ. ແຕ່ກ່ອນເຮົາເຄີຍໄດ້ເວົ້າວ່າ ໄປພຸ້ນກິນປາ ມາພີ້ກິນເຂົ້າເນາະ ຂ້ອຍແລະເຈົ້າ ເຮົາແລະສະຫາຍ. ແຕ່ວ່າໃນເທື່ອນີ້ ການມາເທື່ອນີ້ຈະບໍ່ພຽງແຕ່ໄດ້ກິນປາຊື່ໆ ກິນເຖິງປາ ກິນເຖິງເຂົ້າ ກິນເຖິງແພະ ກິນເຖິງແກະເນາະ ຖືວ່າໄດ້ກິນທຸກຢ່າງ. ອັນນີ້ເຮົາຄິດວ່າການຕ້ອນຮັບຂັບສູ່ລະຫວ່າງພີ່ນ້ອງຊາວເມືອງເພັງກັບພີ່ນ້ອງຊາວອຳເພີໂພໄຊ ແລະ ອຳເພີນາຕານ ຄິດວ່າໃນການຄຳນັບຮັບຕ້ອນ ຫຼືວ່າຂັບສູ່ເທື່ອນີ້ ບາງອັນອາດຈະບໍ່ຖືກກັບຈິດໃຈ ຍ້ອນວ່າເນາະ ອີງໃສ່ສະພາບທີ່ພິເສດ ພີ່ນ້ອງຊາວລາວກະບາງຄັ້ງກະຄືກັນກັບພີ່ນ້ອງຊາວໄທ ແຕ່ບາງອັນມັນກະອາດຈະບໍ່ຄືກັນ. ຂ້າພະເຈົ້າເຊື່ອແນ່ວ່າ ຕໍ່ຂໍ້ຂາດຕົກບົກຜ່ອງດັ່ງກ່າວນັ້ນ ຂ້າພະເຈົ້າເຊື່ອໝັ້ນວ່າ ທັງທ່ານນາຍອຳເພີໂພໄຊ ພ້ອມຄະນະ ຄົງຈະອະໂຫສິໃຫ້ພວກຂ້າພະເຈົ້າ ແຕ່ເຊື່ອໝັ້ນວ່າຄວາມຮັກຄວາມແພງຂອງພວກເຮົານີ້ຈະບໍ່ມີວັນສິ້ນສຸດ. ດັ່ງສຸພາສິດບູຮານເພິ່ນໄດ້ວ່າ ຄວາມຮັກກັນໝາຍໝັ້ນ ຫຼາຍສັນພູກໍປີນໄຕ່ ຫຼາຍໄມ້ໃຫຍ່ ແລະ ກົກຄ້ອຍ ຂວາງໜ້າກໍດຸງໄປ ສອງຊາດລາວໄທໄດ້ ມີຄວາມຮັກຢູ່ໃນໃຈ ມີຄວາມຮັກຝັງໃຈ ທັງແມ່ນ້ຳເຊ ແລະ ແມ່ນ້ຳຂອງ ກໍບໍ່ປຽບຄູນປານໃດ. ເຖິງແນວໃດກໍຢ່າ ຄວາມຮັກຄວາມແພງລະຫວ່າງອຳເພີໂພໄຊ ອຳເພີນາຕານ ແລະ ພີ່ນ້ອງຊາວເມືອງລະຄອນເພັງ ໃນຕໍ່ໜ້າ ໃນອະນາຄົດ ກໍແມ່ນຍິນດີຕ້ອນຮັບທຸກທ່ານ ແລະ ກໍກຽມພ້ອມເພື່ອຈະຕອບສະໜອງອັນຄວາມຮັກຄວາມແພງລະຫວ່າງສອງອຳເພີກັບໜຶ່ງເມືອງລະຄອນເພັງໃນຕໍ່ໜ້າ. ຂໍຂອບໃຈ ແລະ ໃນໂອກາດທ້າຍທີ່ພວກຂ້າ